ຄ້າງໝາກຖົ່ວນີ້ກໍຈ້າງມາຄ້າງຄາໃຈເອົາແທ້ເອົາວ່າ. ທັກທາຍສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ. ມື້ນີ້ຍາຍວິໄລມັກມ່ວນຊິມາໃສ່ຄ້າງໝາກຖົ່ວ. ຕັດຄ້າງໝາກຖົ່ວກະບໍ່ເຮັດຄືຜູ້ອື່ນດອກ ຕາມທີ່ເຫື່ອແຮງເຮົາມີ ຕາມທີ່ເຮົາມີ. ຕັດໄມ້ຫຼັກ ຕັດໄມ້ບົງ ໄມ້ນີ້ແຫຼະມາໃສ່ນະ. ຄັນວ່າຕັດຂຶ້ນສູງບໍ່ໄດ້ ກໍຫາເພິ່ນມາຕັດຈັ່ງຊີ້ແຫຼະ ຫາເພິ່ນມາຕັດຊ່ອຍ ມາຕັດໃຫ້. ຫຼັງຈາກວ່າຕັດແລ້ວແລ້ວ ແລ້ວຂ້ອຍກໍຊິໄປລິຕາລິປາຍ ຕັດເປັນບັ້ນເປັນທ່ອນ ຕັດເອົາສະເພາະວ່າບ່ອນທີ່ວ່າເຮັດຄ້າງໄດ້ຫັ້ນເນາະ. ເຮັດຄ້າງກໍຊິປະມານແມັດກວ່າໆແຫຼະ ແມັດເຄິ່ງນີ້ແຫຼະ. ຄັນວ່າຍາວຫຼາຍມັນກໍຊິຢື້ບໍ່ເຖິງຄ້າງໝາກຖົ່ວນະ. ເພິ່ນຕັດແລ້ວ ແລ້ວຂ້ອຍກໍຊິໄປຕັດໄປຈິດ ແລ້ວກໍແບກມາຈັ່ງຊີ້ແຫຼະ. ຊີວິດຄົນເຮົາເນາະ ມັນກໍເລືອກເກີດບໍ່ໄດ້. ຄັນບໍ່ເຮັດກໍບໍ່ໄດ້ກິນ ຄັນມີກິນກໍຕ້ອງມີເຮັດຈັ່ງຊີ້ແຫຼະ. ຄັນວ່າບໍ່ເຮັດແທ້ໆ ກໍຊິໄປຂໍກິນນຳໃຜເນາະ. ເຮົາມີສອງຕີນສອງມືເນາະ ກໍຕ້ອງເຮັດຕ້ອງສ້າງ ຕ້ອງເຮັດຕ້ອງຫາຈັ່ງຊີ້ນະ. ເຮັດສ່ຳໃດກໍໄດ້ກິນສ່ຳນັ້ນ ເຮັດໜ້ອຍກໍໄດ້ກິນໜ້ອຍ ເຮັດຫຼາຍກໍໄດ້ກິນຫຼາຍ. ຄັນບໍ່ເຮັດກໍບໍ່ໄດ້ກິນຊ້ຳ. ຄັນຊິຂໍກິນນຳບ້ານເພິ່ນກໍວ່າ ໂອ້ຍ ເຈົ້າກໍມີຕີນມີມືແທ້ວ່າຊັ້ນ. ຊິມາຂໍນຳເພິ່ນ ຊິມາຂໍກິນນຳເພິ່ນນີ້ ເຈົ້າກໍບໍ່ອາຍເພິ່ນຫວາ? ກໍພໍແຕ່ວ່າບໍ່ໃຫ້ເພິ່ນປະໝາດຢາດຖານເນາະ. ຊີວິດຄົນເຮົາ ໂອ້ຍ ມັນກໍເອົາແນ່ນອນບໍ່ໄດ້ດອກ. ລາງຄົນກໍເຮັດໜ້ອຍໄດ້ຫຼາຍ ລາງຄົນກໍເຮັດຫຼາຍໄດ້ໜ້ອຍ ກໍຄືວ່າເດ້ເນາະ. ຄັນວ່າແບກມາແລ້ວກໍໂຕເອງແຫຼະຂຸດ ຂຸດຂຸມ ຂຸດຈຶກ ຂຸດຈຶກ ຂຸດຈຶກໄປ. ກ່ອນຊິເປັນຄ້າງໝາກຖົ່ວ ກ່ອນຊິໝາກຖົ່ວຊິກ່ຽວຊິກອດຂຶ້ນ ກ່ອນຊິເປັນໝາກເປັນໜ່ວຍ ເປັນໝາກເປັນຝັກ ໄດ້ກິນໄດ້ຂາຍກໍບໍ່ແມ່ນທຳມະດາເດີ້ພີ່ນ້ອງເອີຍ. ຕັດມາແລ້ວຊ້ຳບໍ່ແລ້ວ ມາກົ້ນຂຸມ ກົ້ນຂຸມແລ້ວຊ້ຳບໍ່ແລ້ວ ເອົາຫຼັກມາສັກອີກ ສັກຈຶກ ສັກຈຶກໄປຊັ້ນແຫຼະ. ຄັນວ່າມື້ໃດຝົນຕົກມາກະດິນອ່ອນແດ່ກະໄຄແດ່ຈັ່ງຊີ້ນະ. ຄັນວ່າຝົນບໍ່ຕົກວ່າຊັ້ນ ປາດໂທ້ ກົ້ນຈົນວ່າມືແຕກມືພອງ ຈົນວ່າມືເປັນປຸ່ມ ຈົນວ່າມືດ້ານ. ນີ້ແຫຼະຊີວິດຊາວໄຮ່ຊາວນາເນາະ ມືດ້ານມືໜາ ມືຊາ ມືບໍ່ກ້ຽງບໍ່ງາມ ບໍ່ຂາວບໍ່ໃສດອກ. ເຖົ້າແລ້ວເດ້ ຄັນຜູ້ໜຸ່ມກໍບໍ່ວ່າເນາະ ຄັນຜູ້ໜຸ່ມກະມືກໍຊິອ່ອນຊິນິ້ມຊິນວນຢູ່ນີ້. ນີ້ປາດໂທ້ ມືນີ້ຄວາມດ້ານ ຈັບດ້າມສຽມ ຈັບດ້າມແບກ ມາຝັງຄ້າງໝາກຖົ່ວນະ ຝັງແລ້ວກໍຕຳ ຕຳແລ້ວກໍຂຸດ ຂຸດແລ້ວກໍມາຝັງ ຝັງແລ້ວກໍມາຕຳຄືເກົ່າແຫຼະ. ອັນໃດບໍ່ແຫຼມກໍເອົາພ້າມາຟັນມາບັ້ນ ມາເຊາະມາຕຳມາຕອກຄືເກົ່າແຫຼະພີ່ນ້ອງ. ຄົນເຮົານະ ໂອ້ຍ ຊີວິດເອີຍ ຄັນວ່າບໍ່ເຮັດກໍບໍ່ໄດ້ກິນ ກໍອົດໃຈເຮັດໄປນີ້ແຫຼະ ເພື່ອຄວາມຢູ່ລອດ. ຄັນມີເຮັດກໍຕ້ອງມີກິນ ຄັນເຮົາເຮັດແລ້ວເຮົາກໍຕ້ອງຫວັງຢູ່ຫວັງກິນຕິ. ຄັນວ່າບໍ່ເຮັດກໍເຮັດຊັ້ນເດີ ເພິ່ນກໍເຮັດທັງບ້ານທັງເມືອງ ຊິມາເຮັດແຕ່ໂຕຊີ້ກໍແຄ້ນເດ້. ນີ້ເພິ່ນກໍເຮັດ ໂຕກໍເຮັດ ເຮັດໄປແຫຼະ. ເຮົາເຮັດເຮົາໄດ້ກິນ ເຂົາເຮັດເຂົາໄດ້ກິນ. ບໍ່ແມ່ນວ່າເຮົາເຮັດແລ້ວເຂົາຊິໄດ້ກິນ ບໍ່ແມ່ນດອກ. ເຮົາເຮັດກໍເຮົາໄດ້ກິນເນາະ. ເຮັດໄປນຳ ແລ້ວກໍຖ່າຍຄລິບໄປນຳ ຖ່າຍຄລິບກໍຖ່າຍແຕ່ຄລິບເອົາເຈົ້າຂອງແຫຼະບັດນີ້ນະ. ລາງຄົນເພິ່ນກໍເວົ້າວ່າ ໂອ້ຍ ເຈົ້າກໍຢ່າມາຖ່າຍຄລິບເອົາຂ້ອຍວ່າຊັ້ນ ຂ້ອຍບໍ່ຢາກເຂົ້າກ້ອງນຳເຈົ້າ. ອັນນັ້ນກໍໄຄແດ່ເນາະ ຄັນເພິ່ນເວົ້າ ເວົ້າຢອກເວົ້າຫົວໄປ. ແຕ່ວ່າບາງຄົນຫັ້ນນະ ເວລາຍາຍວິໄລຖ່າຍຄລິບໄປເນາະ ແລ້ວເພິ່ນວ່າຄອມເມັນມາວ່າ ເອີຍ ລົບຄລິບໃຫ້ຂ້ອຍເດີ ຂ້ອຍບໍ່ຢາກເຂົ້າກ້ອງນຳເຈົ້າວ່າຊັ້ນ. ເອົ້າ ກໍລົບໃຫ້ເນາະ. ແຕ່ວ່າບາງຄົນກໍທັກເຂົ້າມາເລີຍວ່າ ເຈົ້າລົບຄລິບຂ້ອຍເດີ ຂ້ອຍບໍ່ຢາກເຂົ້າກ້ອງນຳເຈົ້າວ່າຊັ້ນ. ເອົ້າ ອັນນັ້ນກໍແຄ້ນແດ່ ເຮົາກໍລົບຖິ້ມໄປເນາະ. ແຕ່ວ່າບາງຄົນຫັ້ນນະ ເວົ້າຄຳຫຍາບຊ້າເນາະ. ບາງຄົນເວົ້າຈັ່ງຊີ້ແຫຼະພີ່ນ້ອງ ເພິ່ນວ່າ ບໍ່ຢາກໃຫ້ຖ່າຍດອກວ່າຊັ້ນ. ຄັນວ່າເຂົາຖ່າຍເອົາຄລິບເຮົາ ຖ່າຍເອົາພາບເຮົາໄປ ບັດວ່າເຂົາດັງນະ ເຂົາໄດ້ເງິນໄດ້ຄຳ ເຂົາບໍ່ສະແບ່ງສະປັນເຮົາວ່າຊັ້ນ. ປາດໂທ້ ຄົນຄືໄປແລ້ງນ້ຳໃຈແທ້ວ່າເນາະພີ່ນ້ອງເນາະ. ບໍ່ວ່າຊິໄປຄຶດສ່ຳນັ້ນ ຍາຍວິໄລກໍບໍ່ໄດ້ຫວັງລ່ຳຫວັງລວຍຫຍັງດອກ ເພາະວ່າຊີວິດຄົນເຮົານີ້ມັນກໍບໍ່ມີຫຍັງຫຼາຍຕິ ມີແຕ່ຄວາມສຸກ ມີແຕ່ມ່ວນ ມີແຕ່ກິນ ມີແຕ່ເຮັດ ກໍສ່ຳນັ້ນແຫຼະ. ມີເກີດແລ້ວກໍມີເຈັບ ມີເຈັບແລ້ວກໍມີໄປ ບໍ່ມີໃຜດອກຍືນຍົງຄົງກະພັນໄປໄດ້ໝື່ນປີພັນປີນະ ບໍ່ມີດອກ. ຢ່າໄປຄຶດຫຼາຍ ຢ່າໄປຊີຣຽສຫຼາຍກັບເລື່ອງນັ້ນນະ. ສະໄໝນີ້ກໍສະໄໝໂລກອອນລາຍແລ້ວ ບໍ່ແມ່ນຂ້ອຍກໍແມ່ນເຈົ້າ ບໍ່ແມ່ນເຈົ້າກໍແມ່ນຜູ້ອື່ນທີ່ວ່າຊິຖ່າຍຄລິບເຈົ້ານະ ກໍຢ່າຄຶດຊ້າ ແລ້ວກໍຢ່າຄຶດອິດສາລິດສະຫຍາບັງບຽດຍາຍວິໄລເດີພີ່ນ້ອງ. ກໍຂໍໂທດຂໍອະໄພທີ່ວ່າຜູ້ບໍ່ເວົ້າເນາະ, ຄັນວ່າຜູ້ເວົ້າກະແລ້ວໄປຊະ. ກໍຖືວ່າຫ້າມຄວາມຄິດເພິ່ນບໍ່ໄດ້ ຫ້າມຄວາມເວົ້າເພິ່ນບໍ່ໄດ້ ກໍໃຫ້ເພິ່ນເວົ້າໄປເນາະ. ແຕ່ວ່າຄົນເຮົານີ້ຊິໄປລີ້ຢູ່ໃສ ເຂົາກໍມີພາບມີຄລິບ ເພາະວ່າສະໄໝນີ້ສະໄໝໂລກອອນລາຍເນາະ, ໄປທາງໃດເພິ່ນກໍຖ່າຍຄລິບເອົາຈັ່ງຊີ້ນະ. ຢ່າໄປຄິດຊະ ຢ່າໄປຊີຣຽສ ສະບາຍໆຊະ ຕາມສະໄຕຍາຍວິໄລມັກມ່ວນເນາະ. ເອົາ ມາຮອດນີ້ກໍຈົບຄລິບນີ້ ລົງຄລິບນີ້ໄວ້ພຽງສ່ຳນີ້ ພໍ້ກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ບາຍບາຍ.